ຮາຍ ສະບາຍດີ ສະບາຍດີທ່ານຜູ້ຊົມທຸກທ່ານເລີຍເນາະ. ໂອເຄ ວັນນີ້ມາຢູ່ກັບຂ້ອຍເນາະ ຈອນນີ້ເນາະ ຫຼືວ່າ ແຈັກກີ້ແມນ ແຊນແນວເນາະ. ໂອເຄ ວັນນີ້ຂ້ອຍຊິມາຫຼິ້ນເກມ Minecraft Pocket Edition Version 1.0.9 ຕົວເຕັມເນາະ. ໂອເຄ ວັນນີ້ຊິມາຫຼິ້ນແມັບເນາະ. ໂອເຄ ຊິເປັນແນວໃດກໍໄປເບິ່ງກັນເລີຍ Let's go. ໂອເຄ ມາເນາະ ນີ້ເລີຍ ມາອ່ານເລີຍ ແມັບ ດັກ ແລະ ຊີວິດຂອງດິນ. ໂອເຄ ສ້າງໂດຍ CTZ Casting ແມ່ນບໍ່? ໜ້າຈະ ກົດເພື່ອໄປ. ໂອເຄ ເລີ່ມກັນເລີຍ. ຕັ້ງຊື່ດິນຂອງເຈົ້າ ນຸບ ແລ້ວກະ GG Easy. ໂອເຄ ຊື່ GG Easy ເນາະ. ດິນຂອງເຈົ້າຫິວ ຫິວເບາະ ຫິວເບາະ ຢາກເຂົ້າວະ. ໂອເຄ ໄປຫາອາຫານ ເຮັດເຄ້ກໃຫ້ດິນ. ໂອເຄ ເຮັດເຄ້ກມາ ນີ້ເນາະ ເຮົາຊິໄດ້ບັກເກັດມາ ຄຸນ້ຳ ແລ້ວກະໄຂ່ໜຶ່ງຟອງ ໜຶ່ງໜ່ວຍ. ໂອເຄ ຕັດໃຫ້ໝົດ ແລ້ວກະບໍ່ປູກຄືນນຳ ເອົາໃຫ້ໝົດ. ໂອເຄ ເຂົ້າມາເກັບ ມີໄຂ່ບໍ່? ບໍ່ມີ ບໍ່ມີໜຶ່ງໜ່ວຍ. ໂອເຄ ເອົາບັກເກັດ ໄດ້ນົມມາ. ອ້າວ ເຮົາມີແຕ່ຖັງດຽວ ເຮົາຊິຄາບນັ້ນໄດ້ຈັ່ງໃດ? ເພິ່ນຕ້ອງການສາມຖັງແມ່ນບໍ່? ໂອເຄ ມາ ເມື່ອກີ້ຂ້ອຍໄປເສກມາແລ້ວ ໄດ້ມາແລ້ວອີກສອງຖັງ. ອາດຊິມີການຜິດພາດເນາະ ທາງການເຂົາສ້າງແມັບເນາະ ຜູ້ທີ່ສ້າງແມັບ. ໂອເຄ ຄາບນີ້ເອົາມາ ນ້ຳຕານເນາະ ແລ້ວກໍໄດ້ເຄ້ກມາແລ້ວ ຢ່າງວ່ອງໄວ. ເຮັດເຄ້ກເສັດແລ້ວ ດຣອບລົງຫຼຸມ. ໂອເຄ ດຣອບລົງໄປ ກໍຖິ້ມລົງໄປ. ໂອເຄ ດິນຫຼັບແລ້ວ ຫຼັບວະ. ໂອ້ ຊີວິດຂອງດິນ ຝັນຮ້າຍແລ້ວກໍຝັນດີ. ເຈົ້າຕ້ອງເຂົ້າໄປໃນຝັນຂອງດິນ. ໂອເຄ ເຂົ້າໄປຝັນຮ້າຍກ່ອນເນາະ ຊິເປັນຈັ່ງໃດ? ມີເກີດມາ ມີມາກະ ເຂົ້າມາກະມີໝູ ບໍ່ແມ່ນໝູ ງົວໜຶ່ງຕົວ ຕີລົງໄປແລ້ວ. ແມ່ນຫຍັງວະ ໃຫ້ຂຶ້ນໄປກະຂຶ້ນບໍ່ໄດ້ ງົງຈັ່ງໃດ? ເອົາໄຂ່ຖິ້ມ. ອ້າວ ໃນໂລກນີ້ມີງົວກັບໄກ່ສອງຕົວ. ໂອເຄ ເບິ່ງ ສຳຫຼວດເບິ່ງ ຂຶ້ນໄປ. ໂອເຄ ບໍ່ມີຫຍັງ ບໍ່ສາມາດຂຶ້ນໄປໄດ້ເນາະ. ຕີລົງໄປ. ໂລກນີ້ເຫຼືອແຕ່ໄກ່ແລ້ວ. ໄປນຳກັນ ບາຍ. ໂອເຄ ມາ ເຮົາໄປຝັນດີເບິ່ງເນາະ ເມື່ອກີ້ຝັນຮ້າຍ. ໂອ້ຍ ໂອເຄ ນີ້ເນາະ ເປັນເຫັດ ເຫັດທອງ. ໂອເຄ ກັບມາແລ້ວ. ອ້າວ ດິນຕື່ນແລ້ວ ໄປຕໍ່. ມັນຍັງໄປຕໍ່ ຕື່ນແລ້ວບໍ່? ໂອເຄ ນີ້ເລີຍເນາະ ຕື່ນແລ້ວ. ນີ້ຄືຊີວິດຂອງດິນ. ໂອເຄ ກົດໄປ. ອ້າວ ຈົບແລ້ວ. ຝາກຕິດຕາມນຳ ລໍແມັບຕໍ່ໄປ. ໂອເຄ ຖ້າແມັບຕໍ່ໄປ. ຈົບພາກໜຶ່ງ ສ້າງໂຄດນານ ໂຄດດົນ ດົນນານເນາະ ເໜື່ອຍຢູ່ ເມື່ອຍເວີຍ. ບາຍ GTZ Casting. ຖ້າຢາກສະໜຸກກະກັບໄປຫຼິ້ນໃໝ່ ແລ້ວເລືອກທາງເລືອກອື່ນທີ່ເຮົາບໍ່ໄດ້ເລືອກເນາະ. ໂອເຄ ປະມານນີ້ ກົດເພື່ອໄປເບິ່ງແມັບເນາະ. ໂອເຄ ຂຶ້ນມານີ້ເລີຍ ແມັບກໍໃຫຍ່ພໍສົມຄວນ. ເຖິງວ່າມັນຊິສັ້ນ ແຕ່ກະມັນສ້າງຍາກເນາະ. ໂອເຄ ໂອເຄ ກໍຖືວ່າຈົບລົງໄປແລ້ວເນາະ ເປັນແມັບທີ່ມ່ວນຫຼາຍເນາະ ຖືວ່າດີເລີຍ. ຄອມມານບລັອກຫຍັງຕ່າງໆກໍດີ. ໂຄດເທ່ເລີຍ. ໂອເຄ ກະລິງກະໃຕ້ຄລິບເລີຍເນາະ. ໜ້າຈະມີເນາະ ໃນຄວາມຝັນ ຝັນຮ້າຍຝັນດີນັ້ນ ຍັງຈະມີອີກ ໄປຕໍ່ອີກຫຼາຍໆ ກະຄົງຊິດີເນາະ. ໂອເຄ ຖ້າໃຜນະມັກຄລິບນີ້ ຄລິບໃດ ຢ່າລືມທີ່ຈະກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ສຳລັບມື້ນີ້ຕ້ອງກ່າວຄຳວ່າ ສະບາຍດີ.